ສະບາຍດີ, ຄລິບນີ້ກໍຈະມາເວົ້າເຖິງໂບຣກເກີ XM ທີ່ເຮົາໃຊ້ເທຣດທີ່ຜ່ານມາ, ພວກເທຣດທອງຄຳ, ເທຣດ Forex, ພວກຫຸ້ນຫຍັງຕ່າງໆ, ພວກຄຣິບໂຕເທຣດໄດ້ໝົດເນາະ. ຄືໂບຣກເກີເພິ່ນເປີດມານີ້ກໍໄດ້ຫຼາຍປີສົມຄວນແລ້ວ, ປະມານ 17 ປີ. ຖ້າທຽບກັບໂບຣກອື່ນກໍຍາວນານພໍສົມຄວນຢູ່. ແລ້ວກໍສຳນັກງານໃຫຍ່ເພິ່ນນີ້ຊິເປີດຢູ່ປະເທດໄຊປັດ ຢູ່ເກາະນ້ອຍໆ. ສຳລັບໃບອະນຸຍາດນີ້ແມ່ນໄດ້ຮັບຈາກຫຼາຍປະເທດທີ່ວ່າໄປເຊັນສັນຍານີ້ ຊິມີເຈັດປະເທດທັງໝົດນີ້ ຊິມີໄຊປັດ, ມີດູໄບ, ມີບຣາຊິວຫັ້ນນະ, ແລ້ວກໍມີເຊເຊວ, ມີມອດລິດ, ມີອາຟຣິກາໃຕ້, ມີເຄນຢາ. ສຳລັບບັນຊີເທຣດທີ່ເຮົາໃຊ້ທີ່ຜ່ານມານີ້ ຊິມີຫ້າບັນຊີ. ຄືສ່ວນຫຼາຍທີ່ເຮົາໃຊ້ປະຈຳນີ້ແມ່ນສະແຕນດາດນີ້ກັບໄມໂຄຣ. ຄືສອງບັນຊີນີ້ເພິ່ນໃຫ້ໂບນັດເງິນຝາກ 100% ແລ້ວກໍມີໂບນັດເງິນຝາກ 20%. ຄືໂບນັດເງິນຝາກ 100% ນີ້ເພິ່ນໃຫ້ສູງສຸດ 200 ຫຼຽນ ທີ່ວ່າຝາກຕໍ່ເນື່ອງເຂົ້າໄປ. ຖ້າວ່າຝາກເກີນ 200 ຫຼຽນຫັ້ນ ເພິ່ນກໍຊິໃຫ້ເປັນໂບນັດ 20% ສູງສຸດຮອດ 5,000 ຫຼຽນ. ແລະ ຮອງມາທີ່ວ່າໃຊ້ນີ້ແມ່ນບັນຊີອັລຕຣາໂລ ສະແຕນດາດ ແລ້ວກໍມີອັລຕຣາໂລໄມໂຄຣ. ຄືສອງບັນຊີນີ້ຊິເປັນບັນຊີທີ່ວ່າສະເປດຕ່ຳສຸດໃນໂບຣກເກີນີ້ ເພາະວ່າເພິ່ນບໍ່ໄດ້ໃຫ້ໂບນັດ. ຄືສອງບັນຊີນີ້ເພິ່ນໃຫ້ໂບນັດ ແລ້ວກໍເພິ່ນກໍຊິເປັນບັນຊີທີ່ວ່າສະເປດທາງແດ່ ຈະສູງກວ່າສອງບັນຊີນີ້. ແລະ ອັນສຸດທ້າຍເປັນບັນຊີແຊໂຕນີ້. ບັນຊີແຊນີ້ສຳລັບບັນຊີໄປເທຣດຫຸ້ນ, ເທຣດຫຸ້ນພວກ Apple ພວກ Amazon ພວກອັນຫຍັງຕ່າງໆ ເທຣດໄດ້ໝົດ. ແຕ່ວ່າບັນຊີນີ້ເພິ່ນຊິມີຄ່າຄອມມິດຊັນ, ຄ່າຄອມມິດຊັນນີ້ໜຶ່ງລັອດຕໍ່ 5 ຫຼຽນ. ສົມມຸດເຮົາອອກໜຶ່ງລັອດປຶບ ເພິ່ນກໍຊິຫັກເອົາ 5 ຫຼຽນ ເວລາເຮົາປິດອໍເດີ ປິດໂພຊິຊັນຫັ້ນ. ແລະ ເລີເວີເຣດເພິ່ນໃຫ້ສູງສຸດນີ້ມີແຕ່ 1 ຕໍ່ 1 ບໍ່ຄືສີ່ບັນຊີນີ້. ຄັນສີ່ບັນຊີນີ້ເພິ່ນຊິໃຫ້ສູງສຸດຮອດ 1 ຕໍ່ 1000 ເລີເວີເຣດນີ້. ສຳລັບການເທຣດສະແຕນດາດນີ້ແມ່ນຂັ້ນຕ່ຳນີ້ 0.01 ລັອດກັບອັລຕຣາໂລນີ້. ຖ້າເປັນອັລຕຣາໂລໄມໂຄຣກັບບັນຊີໄມໂຄຣນີ້ ເທຣດຂັ້ນຕ່ຳນີ້ແມ່ນ 0.1 ຖ້າເວົ້າເຖິງລັອດ. ແລະ ສຳລັບຝາກເງິນເຂົ້າມາໃນສີ່ບັນຊີນີ້ແມ່ນຂັ້ນຕ່ຳແມ່ນ 670,000 ກີບ ປະມານ 30 ຫຼຽນຄ່າວໆ, ສູງສຸດນີ້ 150 ລ້ານ ປະມານ 4,500 4,600 ປະມານນີ້ ໃນຄ່າວໆນີ້ຕາມເຣດຂອງທະນາຄານ. ແຕ່ຖ້າວ່າເຮົາຝາກເງິນໄປແລ້ວ ຫຼືວ່າຖອນເງິນແລ້ວ ເງິນຍັງບໍ່ເຂົ້າເນາະ ມັນຊ້າເກີນ 24 ຊົ່ວໂມງ ເພິ່ນກໍຊິມີອີເມວຊັບພອດມາໃຫ້. ຄືອີເມວຊັບພອດນີ້ຊິເປັນໂຕນີ້ເດີ. ເຮົາເອົາອີເມວທີ່ເຮົາສະໝັກກັບ XM ຫັ້ນມາສົ່ງໄປ. ອີເມວຊັບພອດນີ້ຊິເປັນອີເມວໂຕນີ້ ດຽວພິມໃໝ່ lao.support support@xm.com ນີ້ຈະເປັນບັນຊີໂຕນີ້ ໃສ່ບ່ອນເຖິງນີ້. ຖ້າເລື່ອງສົມມຸດເຮົາຝາກເງິນບໍ່ເຂົ້າ ຫຼືວ່າຖອນເງິນບໍ່ເຂົ້າ ເຮົາຊິເອົາເປັນຝາກເງິນບໍ່ເຂົ້າເນາະ. ສົມມຸດຝາກເງິນບໍ່ເຂົ້າ ກວດສອບໃຫ້ແດ່. ແລ້ວກໍໂຕນີ້ກໍ ເຮົາກໍໄປເອົາສະຄຣິບທີ່ວ່າເຮົາໂອນເງິນຫັ້ນ. ຄືຕົວຢ່າງໂຕນີ້ເປັນຮູບສະຄຣິບໂອນເງິນ ເຮົາກໍມາກົດແອັດເຂົ້າມາແບບນີ້ ແລ້ວເຮົາກໍມາໃສ່ບັນຊີ XM ເຮົາ ຕົວຢ່າງບັນຊີເທຣດ ບັນຊີເທຣດ 1 2 3 4 5 6 ກໍວ່າໄປຕາມເລກ ID ຂອງ MT4 MT5 ຫັ້ນ ແລ້ວກໍໃສ່ຈຳນວນເງິນພ້ອມ. ສົມມຸດຝາກ 670,000 ກີບເນາະ ຂັ້ນຕ່ຳ ຝາກ 670,000 ກີບນີ້ ກີບ. ພໍໃສ່ຕົວນີ້ ເຮົາກໍກົດສົ່ງໄປເລີຍ. ຖ້າວ່າເປັນບັນຊີທີ່ວ່າຖອນເງິນ ທີ່ເຮົາຖອນ ເຮົາກໍໃສ່ເປັນຖອນເງິນ ດຽວນີ້ປ່ຽນຈາກຝາກມາເປັນຖອນ ຖອນຈຳນວນ ຕົວນີ້ກໍໃສ່ຖອນ ສົມມຸດຂັ້ນຕ່ຳ 30 ເຮົາກໍໃສ່ 30 ຫຼຽນນີ້ ແລ້ວກໍກົດສົ່ງໄປເລີຍ ແລ້ວກໍມີແຕ່ລໍຖ້າເພິ່ນກວດສອບໃຫ້. ປົກກະຕິນີ້ຊິບໍ່ເກີນ 24 ຊົ່ວໂມງ ທີ່ວ່າຝາກ ຫຼືວ່າຖອນ ສ່ວນຫຼາຍບໍ່ຮອດດອກ ປະມານ 5 ນາທີ 10 ນາທີກໍເຂົ້າແລ້ວ ເງິນທີ່ເຮົາຝາກຜ່ານມາດອກ. ສຳລັບຄລິບນີ້ກໍຊິເບິດພຽງເທົ່ານີ້. ຖ້າວ່າບໍ່ເຂົ້າໃຈຫຍັງກໍໃຫ້ທັກມາຖາມທາງວັອດແອັບເຮົາກໍໄດ້ ແລ້ວເຮົາຈະຝາກເບີໄວ້ໃນຄອມເມັນ. ຈັ່ງໃດກໍຈະມີກຸ່ມໃຫ້ເຂົ້າພ້ອມ ກຸ່ມຊິກ ກຸ່ມສົ່ງຂ່າວສານຕ່າງໆ ຈຳພວກເທຣດເນຍ. ຄລິບນີ້ກໍຊິເບິດພຽງເທົ່ານີ້. ຂໍຂອບໃຈ.